ມາແຊບກັນອີກແລ້ວ ພີ່ນ້ອງປ້ອງປາຍເອີຍ. ມື້ນີ້ເມນູປາແຊລມອນຈ້ຳແຈ່ວວາຊາບິວ່າຊັ້ນ. ສ່ຽວເປັນຄົນຊອຍ ສ່ວນເຮົາໜ້າທີ່ກະຖ່າຍຮູບ ຖ່າຍຮູບຢ່າງດຽວວ່າຊັ້ນເດ. ໝູ່ກະຊອຍໆ ແລ້ວຈັດຈານໃຫ້ພ້ອມວ່າຊັ້ນ ດ້ວຍຄວາມສວຍງາມ. ອັນສ່ວນທີ່ເຮົາຊ່ວຍໝູ່ລະແມ່ນມີແຕ່ຂະຫຼົ່ນແຈ່ວວາຊາບິ ເພາະວ່າບໍ່ມັກກິນປຸກປານໃດແຈ່ວວາຊາບິນີ້ ແຕ່ວ່າໝູ່ບາງຄົນເພິ່ນກະບໍ່ກິນເນາະ ກະເລີຍວ່າເອົາໜ້ອຍໆຊະວ່າຊັ້ນເດ ຄົນພໍດີຕົວເອງກິນນີ້ແຫຼະເນາະ. ປັບ ຈ້ຳແຈ່ວວາຊາບິ ຈວດເຂົ້າໄປ ຄຳທຳອິດນີ້ກະບໍ່ໄດ້ໃຫ້ເວົ້າເລີຍວ່າຊັ້ນ ອ້າປາກປ່ອງໆ ນ້ຳຕາແຕກອອກ ຢາກແຕກອອກພຸ້ນລະ. ອ້າປາກໄວ້ພີ່ນ້ອງເອີຍ. ເອົ້າ ຍັງບໍ່ຍອມວ່າຊັ້ນ ກິນເຂົ້າໄປຜັກຫຍ້າຂ່າຂີງເທົ່ານັ້ນແຫຼະ ເພາະວ່າມັນຂື່ນອອກມາທາງດັງພີ້ເດ້ພີ່ນ້ອງເອີຍ. ຍັງບໍ່ຍອມ ຈ້ຳເຂົ້າໄປອີກວ່າຊັ້ນ ແຊບໆ. ແຕ່ເຈົ້າພາບເພິ່ນກໍຍັງບໍ່ຍອມອີກວ່າຊັ້ນ. ມີຂອງແກ້ມແລ້ວ ມັນກໍຕ້ອງຄາວໆແດ່ ກິນປາວ່າຊັ້ນເດ. ເຢັນເບຍລ້າງຄາວອີກວ່າຊັ້ນ. ມື້ນັ້ນຈັກເມົາບໍ່ເມົາ ບໍ່ໃຫ້ເວົ້າເລີຍ ເຢັນເບຍຈົນລົ້ນຈົນເຫຼືອ. ໂອ້ຍ ໂພດ ສະວ່າໄປເຮືອນເຈົ້າຍາມໃດນີ້ ເມົາມາ ຂອບໃຈເຈົ້າພາບຫຼາຍໆເດີ.